ຊື້ ເອົາແຕ່ຖົງຢາງມາກ່ອນ. ຮູ້ຈັກໄປເລີຍນີ້ ແຕ່ງແຕ່ງ ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ສະບາຍດີປ້າລຸງອາ ນ້າບ່າວນ້າສາວ ທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ກະພົບພໍ້ມື້ນີ້ພີ້ເດີທ່ານຜູ້ຊົມ ເດີນທາງລົງມາບ້ານວັງຄູນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ໃນຮອບຫຼາຍເດືອນແລ້ວບໍ່ໄດ້ມາບ້ານວັງຄູນນີ້ກະ ໜ້າຈະໄດ້ແລ້ວ 2-3 ເດືອນເນາະ. EP ລ່າສຸດແມ່ນມາ ຊຸດກ່ອນແມ່ນມາຢາມເຂົານ້ອງຕຸນຫັ້ນ ນ້ອງຕຸນ ນ້ອງສິລິພອນເນາະ. ມາມື້ນີ້ລະແມ່ນລົງມາຢາມນ້ອງກຶ້ຍເດ້ທ່ານຜູ້ຊົມເນາະ ນ້ອງກຶ້ຍ ທີ່ພໍ່ເພິ່ນປ່ວຍຫັ້ນເນາະທ່ານຜູ້ຊົມເນາະ. ກະເປັນອີກເຄສໜຶ່ງທີ່ເຮົາໄດ້ຖ່າຍທຳ ແລ້ວກະປ່ອຍຄລິບອອກໄປເນາະ ເຖິງເຮືອນລາວຫຼັງນ້ອຍໆນະທ່ານຜູ້ຊົມເນາະ. ນ້ອງເພິ່ນກະຕອນນັ້ນກະ ຄອບຄົວເພິ່ນກະລຳບາກເນາະ ນ້ອງລ້ຽງງົວ ຕອນນັ້ນມັນຊ່ວງນັ້ນຊ່ວງໜ້າຝົນ ຊ່ວງເຮັດໄຮ່ເຮັດນາເນາະ ເຂົາລ້ຽງງົວ ແມ່ນຊ່ວງນີ້ມັນໜ້າແລ້ງ ເຮົາກັບມານີ້ໜ້າແລ້ງ ແລ້ວກະບໍ່ໄດ້ລ້ຽງງົວແລ້ວ. ກະຈຸດປະສົງຂອງເຮົາເຂົ້າມາມື້ນີ້ແມ່ນ ບ່າວຈ່ອຍໄດ້ຜູ້ໃຫຍ່ໃຈບຸນຈາກທາງພາກໃຕ້ຂອງລາວເຮົາເນາະ ທາງປາກເຊພຸ້ນລະ ຜູ້ໃຫຍ່ໃຈບຸນເພິ່ນຕິດຕໍ່ເຂົ້າມາ ວ່າໄດ້ຮັບຊົມຄລິບຂອງບ່າວຈ່ອຍແລ້ວ ຄລິບຂອງນ້ອງກຶ້ຍນີ້ເນາະ ທີ່ເພິ່ນວ່າຢາກໄດ້ໂທລະສັບຫັ້ນທ່ານຜູ້ຊົມເນາະ ຈົນວ່າເພິ່ນບໍ່ມີໂທລະສັບໃຊ້ເດ້ ເປັນໄວລຸ້ນ ເປັນເດັກນ້ອຍລຸ້ນດຽວກັນເນາະ ມີໂທລະສັບໝົດແລ້ວ ແຕ່ນ້ອງລາວບໍ່ມີໂທລະສັບຫຼິ້ນ. ໂອ້ ລາວວ່າຢາກໄດ້ ຈົນຢາກເປັນ ຈົນຢາກໄຫ້ພຸ້ນແຫຼະ ລາວວ່າ ເຮັດໃດມັນບໍ່ມີໂທລະສັບໃຊ້. ທາງຜູ້ໃຫຍ່ໃຈບຸນເພິ່ນກໍຕິດຕໍ່ເຂົ້າມາ ແລ້ວກະມອບເງິນໃຫ້ບ່າວຈ່ອຍມາຊື້ໂທລະສັບມາເຊີໄພຣສ໌ນ້ອງເພິ່ນເດີທ່ານຜູ້ຊົມເນາະ. ດຽວເຮົາຈະຍັງບໍ່ບອກລະກ່ອນ ດຽວຈະເຂົ້າໄປຖາມເລື່ອງລາວຄວາມເປັນຢູ່ຊຸມື້ນີ້ເພິ່ນເຮັດຫຍັງເນາະທ່ານຜູ້ຊົມເນາະ. ແຕ່ວ່າກ່ອນອື່ນໝົດ ບ່າວຈ່ອຍຕ້ອງຂໍຂອບອົກຂໍຂອບໃຈທາງຜູ້ໃຫຍ່ໃຈບຸນທີ່ຢູ່ທາງປາກເຊຫຼາຍໆເດີ ທີ່ໃຫ້ບ່າວຈ່ອຍເປັນທຸລະສະພານບຸນໃນຄັ້ງນີ້. ທາງຜູ້ໃຫຍ່ເພິ່ນວ່າເນາະ ເປັນຂອງມົງຄຸນເລີຍ ຊິເຂົ້າສົງການເດ້ ຊິຮອດສົງການແລ້ວກໍມອບຂອງຂວັນໃຫ້ນ້ອງເພິ່ນເລີຍເນາະທ່ານຜູ້ຊົມເນາະ. ບ່າວຈ່ອຍກໍດີອົກດີໃຈຫຼາຍເດີ ທີ່ຜູ້ໃຫຍ່ເພິ່ນໃຫ້ບ່າວຈ່ອຍເປັນສະພານບຸນໃນຄັ້ງນີ້ເນາະ. ໂອເຄ ເຂົ້າໄປຢ້ຽມຢາມຖາມຂ່າວນ້ອງເພິ່ນເລີຍເນາະ. ບັນຍາກາດບ້ານວັງຄູນຊ່ວງໜ້າແລ້ງທ່ານຜູ້ຊົມ ໂອ້ ຄືແຫ້ງແລ້ງຄັກຂະໜາດເນາະ ຝົນບໍ່ຕົກເດ້ບ້ານ. ພີ້ມາລົງມາກໍເຫັນນ້ອງເພິ່ນຢູ່ເຮືອນພໍດີ. ສະບາຍດີນ້ອງກຶ້ຍ. ສະບາຍດີ. ເອົາຫຼານບໍ່? ໂດຍ. ອໍ ຄືບໍ່ລົງມານອນຢູ່ຕາລ່າງພີ້ ມັນຮ້ອນບໍ່ຢູ່ເທິງເຮືອນ? ຮ້ອນຢູ່ເທິງເຮືອນ. ປະ ຂຶ້ນໄປຫຼິ້ນເທິງເຮືອນໄປ. ເຮືອນນ້ອງເພິ່ນ. ດົນແລ້ວໄດ໋ບໍ່ໄດ້ມາຂຶ້ນເຮືອນນ້ອງກຶ້ຍເພິ່ນນີ້ເນາະ. ພໍ່ເປັນໃດ ອາການປ່ວຍດີແລ້ວບໍ່? ຍັງ. ພໍ່ໄປໄດ້ບໍ່? ເອີ ພໍ່ໄປໄດ້. ເອີ ຢູ່ ໄປແບບນັ້ນລະ. ໄປ ຂີ່ລົດຈັກໄດ້ແລ້ວບໍ່? ຍັງບໍ່ໄດ້. ມັນບໍ່ໄດ້. ມີແຕ່ຍ່າງ. ເອີ. ຍ່າງໄປໄປມາມາໄດ້ຢູ່ເນາະ. ພໍ່ເພິ່ນຕອນນັ້ນແມ່ນລົ້ມເດ້ ລົ້ມເປັນອຳມະພາດເຄິ່ງໂຕ ຊີກໜຶ່ງເນາະ. ໂດຍ. ກໍໄດ້ໄປປົວບໍ່? ບໍ່ໄດ້ປົວ. ກິນຢາຫຍັງຊະຊ່ວງນັ້ນ? ກິນຢາຂອງ ໂອ້ ກິນຢາພື້ນເມືອງ. ກິນຢາພື້ນໝອກພື້ນເມືອງ. ຍັບມາພີ້ແດ່ ຍັບມາພີ້ແດ່ ຢູ່ໃກ້ອ້າຍເລີຍ. ແມ່ໄປໃສລະແມ່ນະ? ໄປຫາໜໍ່ໄມ້. ແມ່ໄປຫາໜໍ່ໄມ້. ເຈົ້າບໍ່ໄດ້ໄປເຈົ້າເນາະ. ຮູ້ບໍ່ອ້າຍຊິມານີ້? ຮະ? ເອົາຫຼານ. ຮູ້ຢູ່ບໍ່ວ່າອ້າຍຊິມາຫາມື້ນີ້? ບໍ່ຮູ້. ບໍ່ຮູ້ເນາະ. ສູ່ຄົນສູ່ມາຟັງ ມາງົມມາເດ້ ບໍ່ໄດ້ມີຊ່ອງທາງຕິດຕໍ່ລາວເດ້. ອ້າຍແຊັດຫານ້ອງສົນ ບໍ່ເຫັນລາວຕອບ ລາວບໍ່ໄດ້ຕອບອ້າຍ. ສົນຢູ່ເຮືອນຢູ່ບໍ່? ໄປຫຼິ້ນຢູ່ພຸ້ນ. ຫຼິ້ນຢູ່ເຮືອນໝູ່. ຈັກ ຢ້ານລາວ ຈັກເຟສຕົວໃດລາວໃຊ້ ອ້າຍກໍບໍ່ຈັກຄືກັນ. ແຊັດຫາສົນວ່າຢາກໃຫ້ເຈົ້າ ບອກໃຫ້ເຈົ້າຢູ່ເຮືອນຫັ້ນລະ ແຕ່ກະສົນກໍບໍ່ໄດ້ຕອບດອກ ນ້ອງສົນ ກໍເລີຍຝາກມາຊະ. ເອົ້າ ລົງມາ. ຝົນບໍ່ໄດ້ຕົກບໍ່ບ້ານເຈົ້ານະ? ບໍ່. ມື້ວານນີ້ກໍຕົກບໍ່? ບໍ່. ໂອ້ ບ້ານອ້າຍຕົກເດ້ມື້ວານ. ມັນລົມຊື່ໆ. ມື້ວານນີ້ກໍຕົກ ຕົກຕອນແລງ ມື້ເຊົ້ານີ້ກໍຕົກ. ໂອ້ ອາກາດເຢັນດີຂະໜາດ ຄິດວ່າຕົກຄືກັນຢູ່ພີ້ກະ. ບໍ່ ບໍ່ໄດ້ຕົກເນາະ. ເຮັດຫຍັງຊ່ວງນີ້? ໄດ້ເຮັດຫຍັງ ຫາໜໍ່ໄມ້. ມີແຕ່ຫາໜໍ່ໄມ້. ໂດຍ. ໄປຂາຍກິນນຳ. ກິນເຂົ້າ ຊື້ເຂົ້າກິນ. ຊື້ເຂົ້າກິນ. ເຂົ້າໄຮ່ຊິໝົດແລ້ວບໍ່? ໂດຍ. ຊິໝົດແລ້ວເນາະ ເຂົ້າກິນເນາະ. ໂດຍ. ຍັງສອງສາມສອບ ພໍ່ເພິ່ນວ່າ. ບໍ່ໄດ້ໄປຮັບຈ້າງບໍ່? ບໍ່ໄດ້ໄປເລີຍຮັບຈ້າງ. ໝົດແລ້ວ ແລ້ວໝົດແລ້ວ ຈຶ່ງບໍ່ໄດ້ເອົາ. ອັນນີ້ເຂົາໄປຮັບຈ້າງອັນ ກັບເຖົ້າແກ່ຈີນ ລະແມ່ນໄປທຳຄວາມສະອາດໄມ້ຢູຄາ ໄປໃສ່ປຸຍ ໄປສ້ອມ ໄປຫຍັງຫັ້ນແຫຼະ. ແຕ່ວ່າຊ່ວງນີ້ເຂົາບໍ່ໄດ້ຮັບແລ້ວເນາະ. ໂດຍ. ເລີຍບໍ່ໄດ້ໄປ. ແລ້ວກໍເຮັດວຽກເຮັດງານຢູ່ຕະຫຼາດເມືອງເຊໂປນນີ້ ບໍ່ໄດ້ໄປຫາງານບໍ່? ບໍ່. ບໍ່ເຄີຍໄປເຮັດຫຍັງເນາະ. ບໍ່ເຄີຍເຮັດ. ກໍເລີຍມີແຕ່ຫາໜໍ່ໄມ້ຂາຍກັບແມ່ຫັ້ນ. ໂດຍ. ງົວຊິປ່ອຍແລ້ວຍາມນີ້ເນາະ. ໂດຍ. ຍາມແລ້ງປ່ອຍ ຍາມຝົນ ຍາມເຂົາດຳໄຮ່ເຊີລ້ຽງຄືເກົ່າເນາະ. ໂດຍ. ບໍ່ມີເລີຍໂທລະສັບເຈົ້ານະ? ບໍ່. ໂອ້ຍ ຕາຍແລ້ວ ຊຸມື້ນີ້ຍັງບໍ່ໄດ້ຫຼິ້ນເອົາໂທລະສັບເນາະ. ໂດຍ. ໂອ້ ອ້າຍລະຄອງເຮັດໄດ້ເດ້ ຈັ່ງຕິດຕໍ່ໄດ້ເນາະ. ຍາກເນາະ. ໂດຍ. ກໍຢາກໄດ້ຄືກັນບໍ່ໂທລະສັບກະ? ຢາກໄດ້. ເຮັດໄດ້ຈັ່ງມີເງິນຊື້ໂທລະສັບ ແພງແນ່ເນາະ 2-3 ລ້ານພຸ້ນແຫຼະ ໜ່ວຍຄັກໆ ຄັກອີ່ຫຼີກະໂຢ 5-6 ລ້ານພຸ້ນແຫຼະ ແຕ່ວ່າຊຸມເຈົ້າຫຼິ້ນນີ້ 2-3 ລ້ານກໍໄດ້ແລ້ວ. ຢາກໄດ້ຢູ່ເນາະ. ໂດຍ. ໂອ້ ຕາຍລະ ຫາໜໍ່ໄມ້ໂຮມເອົາ ຢອດກະປຸກບໍ່ໄດ້ບໍ່? ໝົດຊື້ເຂົ້າ. ໝົດຊື້ເຂົ້າ. ໂດຍ. ຊື້ເຂົ້າຊື້ກິນເນາະ ຍາກເດ້ ບໍ່ມີວຽກເຮັດງານທຳນີ້ຍາກເນາະ. ໂດຍ. ຈັກໜ້ອຍສົງການນີ້ເຮັດໄດ້ຈະໄດ້ເງິນໄປຫຼິ້ນອີກບາດນີ້ ປີໃໝ່ລາວເຮົານີ້. ຢູ່ເຮືອນ. ຢູ່ເຮືອນເນາະ. ໂດຍ. ຄັນບໍ່ມີ. ເຂົ້າຍັງຈັກສອບກໍເຂົ້າປີນີ້ ເຂົ້າເປືອກນີ້ຍັງຈັກເປົາ? ຍັງເທົ່ານີ້ແຫຼະ. ຍັງສອງເປົາ. ສີ່ເປົາ. ສີ່ເປົາ. ໂດຍ. ເຂົາປູກເອົາໄວ້ແລ້ວບໍ່? ນັ້ນແຫຼະ ເຂົາປູກສອງເປົາ ເຂົາປູກ. ເອີ ເຂົາຍັງສີ່ເປົາ ເຂົາປູກສອງ ເຂົາກິນສອງ. ໂດຍ. ເອົ້າ ເນາະ ອ້າຍກະ ໂອ້ ໄປໄດ້ເດ້ນ້ອງເກີຍຊຸມື້ນີ້ເນາະ ວ່າບໍ່ໄດ້ຕິດຕໍ່ຫາກັນເລີຍ. ເຂົ້າກິນກະຊິໝົດເນາະ ເພິ່ນວ່າ ເຂົ້າກິນກະຊິໝົດ ວຽກເຮັດກະບໍ່ມີ ຫາໜໍ່ໄມ້ ມັນກະໄດ້ຫຼາຍຢູ່ບໍ່ໜໍ່ໄມ້ ຫາມື້ໜຶ່ງໄດ້ຈັກຖົງໄປຂາຍ? ໄດ້ຫ້າຖົງ. ຖົງເທົ່າໃດ? 10 ພັນ. ຫ້າຖົງ ຖົງ 10 ພັນ ຫ້າຖົງກະ 50 ຍ່າງອອກໄປຂາຍຢູ່ພຸ້ນແຫຼະເນາະ. ໂດຍ. ຫ້າຖົງກະ 50 50 ກະບໍ່ຮອດຮ້ອຍໜຶ່ງ 50 ກະບາງເທື່ອໝູ່ຕໍ່ອີກເດ້ເນາະ. ເນາະ ຜູ້ລຳບາກກະລຳບາກເດ້ ຜູ້ຫາເງິນຍາກກະຫາເງິນຍາກ ສະພາບເຮືອນຢູ່ຂອງລາວ. ອ້າຍເລີຍຄິດວ່າ ໂອ້ ແມ່ນນ້ອງເກີຍເອົາຜົວປະແລ້ວບໍ່ປານນີ້ເນາະ. ແມ່ຍັງໃຫ້ເອົາ ຍັງນ້ອຍ. ຍັງນ້ອຍ ຖືກແລ້ວ ຢ່າຟ້າວເອົາ ຢູ່ນຳພໍ່ນຳແມ່ກ່ອນ. ຄິດໄວຊະດອກ ສະໄໝ ເວົ້າຫຼິ້ນເວົ້າມ່ວນເວົ້າຫົວດອກ. ຫາໜໍ່ມົງໜໍ່ໄມ້ຂາຍ ກິນໄດ້ຫຍັງກິນຊະມື້ນີ້? ກິນເຂົ້າ ໄດ້ເຂົ້າ ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຜັກ. ຜັກ? ໂດຍ. ໄປເອົາຜັກ. ໄປເກັບຜັກ ເກັບໜໍ່ໄມ້. ຊ່ອນປາໄດ້ຢູ່ບໍ່ຍາມນີ້? ບໍ່ໄດ້. ບໍ່ໄດ້ບໍ່ ເຊບ້ານເຈົ້ານະ? ໂດຍ. ເວົ້າຫຼາຍໄປແຮງຍາວແຮງຍືດເນາະ. ເຈົ້າຮູ້ບໍ່ເລີຍ ອ້າຍຖືມານີ້? ເອົາ ຊື້ ເອົາແຕ່ຖົງຢາງມາກ່ອນ. ຮູ້ຈັກເພິ່ນເລີຍນີ້ ແຕ່ງແຕ່ງ ດີໃຈເລີຍ. ງາມບໍ່? ໂດຍ. ຢາກໄດ້ບໍ່? ໂດຍ. ໄວລຸ້ນເຂົາກຳລັງຮິດລຸ້ນນີ້ແຫຼະ. ເປີດເຄື່ອງໃຫ້ກ່ອນ. ງາມເນາະ. ເປີດເຄື່ອງກ່ອນ ເພາະວ່າໃຫ້ເຂົາຕັ້ງໂຄງຕັ້ງຂາໃຫ້ ໃສ່ຊິມໃຫ້ ຍັງທັນໄດ້ນັ້ນ. ເບິ່ງ ມີຫຍັງແດ່ຢູ່ນີ້? ໂອ້ ມີເຄສ ເຄສໃສ. ມີສາຍສາກ. ໂອ້ ອັນນີ້ໂຕຈິ້ມຊິມມັນເດີ. ໂດຍ. ບອກກັບຈັກໝູ່ຍັງອັນນັ້ນຫຼືບໍ່? ງາມເນາະ. ໂດຍ. ແກງມັນກ່ອນ ເປີດເຄື່ອງມັນກ່ອນ. ອັນນີ້ ດຽວອ້າຍຊິເວົ້າສູ່ຟັງກ່ອນ ດຽວໃຫ້ມັນອັນນັ້ນເຄື່ອງກ່ອນ. ມີຢູ່ສັນຍານ ມີຢູ່ບໍ່ສັນຍານ? ບໍ່ ບໍ່ມີເນາະ. ໂດຍ. ຄ່ອນຂ້າງຍາກເດີ ມີກໍມີ. ເບິ່ງ ງາມເນາະ ຮູບຮ່າງພາຍນອກເນາະ. ທ່ານຜູ້ຊົມໃຫ້ເບິ່ງຢູ່ນີ້ເດີ. ງາມ. ຍ້ອນແສງ ຍ້ອນແສງ ມັນຂາວເດ້. ໃສ່ໂກບເດ້ ໂກບມັນກໍເພິ່ນແຖມ. ແປັບ ປາດ ໂທລະສັບໄອໂຟນ 16 ນີ້ເນາະ. ຄືໄອໂຟນເລີຍ. ຍັງບໍ່ມີລະຫັດ. ເອົາ ລອງລູບເບິ່ງ. ເຟສກໍຕັ້ງໃຫ້ແລ້ວ ເຟສກໍ ລະຫັດເຟສ ເອົາເວັ້ນໃຫ້ນ້ອງນີ້ບໍ່? ເປັນເບີໂທລະສັບເລີຍ ລະຫັດເຟສ. ເປັນເບີເລີຍ ມີແຕ່ຮູບໃສ່ນີ້ ເຟສນີ້. ເອົາໃສ່ຮູບ. ນີ້ ຟັງອ້າຍເວົ້ານີ້ ເອົາ ລອງຈັບໆເບິ່ງ. ຈັບເບິ່ງ. ນັ້ນ ຂໍ້ຄວາມ ຈັບແລ້ວໝູ່ເອົາຄືນໄດ໋ ບໍ່ແຮງໄດ໋ ນ້ອງເຄີຍເນາະ. ອັນນີ້ແຫຼະ ຜູ້ໃຫຍ່ໃຈບຸນທາງປາກເຊພຸ້ນ ເພິ່ນໄດ້ເຂົ້າຊົມຄລິບເຈົ້າຫຼາຍຄລິບແລ້ວ ເພິ່ນເບິ່ງນະ ແລ້ວກໍເບິ່ງແຕ່ ເຫັນວ່າເຈົ້າຢາກໄດ້ໂທລະສັບ ບໍ່ມີໂທລະສັບໃຊ້ເນາະ. ໂດຍ. ຍັງບໍ່ມີເນາະ. ໂດຍ. ກໍຢາກໄດ້ຢູ່ເນາະ. ໂດຍ. ເຮັດໃດເຮົາຈັ່ງຫາເງິນຊື້ ໄປຫາເງິນຂາຍໜໍ່ໄມ້ມາຊື້ໂທລະສັບນີ້ພໍແຮງເນາະ. ນີ້ກໍເປັນຂອງຂວັນປີໃໝ່ພ້ອມ ເພິ່ນໃຫ້ນີ້ເດີ. ນີ້ໂຕຢາກໃສ່ເຄສໂຕນີ້ກໍໃສ່. ໂດຍ. ໂຕນີ້ລະງາມກວ່າໃສ່ເຄສ. ເອົາລູບເບິ່ງແມ່. ລອງລູບເບິ່ງ. ເຫັນບໍ່ ໝູ່ມາຂໍເປັນໝູ່ແລ້ວບໍ່? ຍັງ. ແທັກໄປຜູ້ໃດ ມີແຕ່ຮູບອ້າຍດອກນີ້ ຮູບອ້າຍອອກ. ໂອ້ຍ ບັກຫຼໍ່ໆ ນີ້ວ່າຜູ້ໃດວະ. ພີ້ໄປເຊລຟີສົ່ງສົງການນີ້ເນາະ. ຫ້ວຍ ຄືມີໝູ່ຂໍເປັນໝູ່ແລ້ວບໍ່? ບໍ່ວ່າເຮີ້ຍ. ຈະເອົາຮູບໜ້າປົກໃສ່ແລ້ວບໍ່? ຍັງວ່າຊິໃສ່ໃຫ້ຢູ່. ຊື່ແນວໃດລະ ຄືເຫັນເຟສ ຊື່ລາວເອງແຫຼະ ນ້ອງກຶ້ຍແຫຼະ ນ້ອງກຶ້ຍສາວລາວ. ນີ້ ຍັງຕິ. ຢາກປ່ຽນກະ ຢາກປ່ຽນກະຈັ່ງນັ້ນ. ຈະປ່ຽນຊື່ເຟສກໍປ່ຽນໃໝ່. ເອີ ປ່ຽນໃໝ່. ປ່ຽນນະ ບອກອ້າຍໄດ້. ອ້າຍກໍຍັງບໍ່ທັນໄດ້ໄດ້ເຟສລາວນີ້ນະ. ເບິ່ງ ປ່ຽນໄດ້ ຊື່ກໍນັ້ນ. ເອົາອັນບໍ່ຈ່ອຍກ່ອນ. ເອົາຜູ້ອັນຊື້ມາໃຫ້ກ່ອນບໍ່? ດຽວເພິ່ນວ່າໄດ້ຊື້ໂທລະສັບໃຫ້ນ້ອງ ບໍ່ໄດ້ເຟສນ້ອງແພງແລ້ວເນາະ. ພໍໄດ້ຢູ່ໄດ໋ ສັນຍານລາວໄດ້ ແຕ່ຢູ່ຂີດໜຶ່ງຢູ່ນີ້. ຂອງເຮົາບໍ່ໄດ້ເລີຍ ເຮົາມີຈັກຂີດ. ກໍຊິຊ້າໆໜ້ອຍໜຶ່ງ. ນີ້ໄປແລ້ວ. ໃສ່ຟິວເຕີງາມໆໂລດ. ເອີ ໄດ້ເຟສລາວລະບໍ່ຍາກດອກ. ແມ່ໃບໜໍ່ໄມ້ບໍ່ ກ່ຽວກັບແກັບ. ນີ້ງາມເນາະ. ໂດຍ. ລອງລູບໆເບິ່ງໃນເຟສບຸກນີ້ ລອງລູບ ລູບກໍນຽນມືແລ້ວ ຕິງໆ. ຕິກຕັອກກໍຕັ້ງໃຫ້ຮຽບຮ້ອຍແລ້ວ. ຕິກຕັອກກໍຕັ້ງໃຫ້ຮຽບຮ້ອຍແລ້ວ. ມີແຕ່ຫຼິ້ນຢ່າງດຽວ. ສາຍຕິກຕັອກເລີຍຊະເພິ່ນ. ໄວລຸ້ນ. ສາຍອັນນັ້ນ. ລອງຖ່າຍຮູບເບິ່ງຊະເນາະ ລອງເຊລຟີເບິ່ງໃຫ້ຈັກບາດໜຶ່ງ. ວິດີໂອ ອັນນີ້ງາມບໍ່? ໂດຍ. ເດີ ໃຫ້ເພິ່ນຖ່າຍເອງເນາະ ເພິ່ນກໍພິການແລ້ວເນາະ. ໃຫ້ເພິ່ນຫຼິ້ນເອງເພິ່ນ. ຖ່າຍ ເອົາ ລອງລູບເບິ່ງ ຕິກຕັອກນີ້. ຄືໂທລະສັບໄອໂຟນນີ້ເນາະ ງາມ. ງາມດອກ. ໄດ້ຂອງຂວັນແລ້ວປີໃໝ່ເນາະ ພໍດີໄດ້ຫຼິ້ນສົງການ ພໍໄດ້ຖ່າຍຮູບນຳໝູ່. ໂອ້ ເຮືອນລາວມີສັນຍານໃດ໋ ເຮືອນລາວຂີດໜຶ່ງ. ນີ້ ກໍພໍຫຼິ້ນໄດ້. ເອົາໃຫ້ນ້ອງ. ໂອເຄ ນ້ອງຫຼິ້ນບັດນີ້ ຄັກໆ ສັນຍານກໍມີ. ຂອງເຮົາມີຈັກຂີດເດ້ ຂອງເຮົາເດ້ ລຸງເຮົາລຸ້ນອັນນັ້ນບໍ່? ໂອ້ ລຳໂພງດັງຄັກເນາະ. ພໍແລ້ວ ດຽວຕິດລິຂະສິດ. ເອີນະ ດຽວເຮົາບໍ່ໄດ້ເງິນເດ້. ງາມເນາະ. ໂດຍ. ເອີ ເຮົາແກະເຄສອອກກ່ອນເນາະ. ດີໃຈບໍ່? ໂດຍ. ມີຜູ້ໃຫຍ່ໃຈບຸນທາງປາກເຊພຸ້ນແຫຼະ ທາງໃຕ້ຂອງລາວເຮົາເດີ. ໂດຍ. ຊື້ເປັນຂອງຝາກຂອງຂວັນ. ເອີ ເອົາ ຍໍມືນົບເພິ່ນ ຂອບໃຈເພິ່ນ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ ທີ່ຊື້ຂອງຂວັນໃຫ້ຫຼານ. ຊື້ຂອງຂວັນໃຫ້. ໃຫ້ຢູ່ດີມີແຮງເດີ. ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ. ໃຫ້ສຸຂະພາບແຂງແຮງເດີ. ໃຫ້ສຸຂະພາບແຂງແຮງ. ດີໃຈຢູ່ບໍ່? ໂດຍ. ດີໃຈ ດີໃຈຈົນທຳໂຕບໍ່ຖືກແລ້ວເນາະ. ເອີ ດີໃຈຈົນວ່າ ມັນຄັ້ງແລກເພິ່ນບໍ່ນີ້ ຕັ້ງແຕ່ວ່າບໍ່ເຄີຍໄດ້ໂທລະສັບເລີຍບໍ່ລະ? ເຄີຍໄດ້ຈັກໜ່ວຍແລ້ວ? ບໍ່ເຄີຍໄດ້. ໜ່ວຍແລກໃນຊີວິດເລີຍບໍ່? ໂດຍ. ໜ່ວຍແລກໃນຊີວິດເລີຍ. ແຕ່ຄືວ່າແລ້ວ ລາວສະແດງການດີໃຈບໍ່ເກັ່ງເນາະ. ບາງຄົນກໍຄືວ່າແລ້ວ ບາງຄົນກໍຊິກວ່ານີ້ ແຕ່ວ່າລາວໄດ້ສ່ຳນີ້ແລ້ວກໍຖືວ່າດີໃຈແລ້ວ. ໃນໃຈລາວເຮົາດີໃຈຫັ້ນລະ ໂອ້ ບໍ່ຕິໃຜແຫຼະ ເພື່ອຊິໄດ້ໂທລະສັບໜ່ວຍໜຶ່ງນີ້ 2-3 ລ້ານ ຊື້ໜ່ວຍໜຶ່ງນີ້ເນາະ ລາຄາ 2-3 ລ້ານ ຈັກຊິເອົາເງິນໃນໃສເນາະ. ໂດຍ. ຄັນໄປຊື້ໂທລະສັບເປັນໜ່ວຍ ຊື້ເຂົ້າມາໄວ້ບໍ່ດີກວ່າບໍ່ ເຂົາວ່າ. ເຂົ້າກໍໄດ້ສາມກະສອບເນາະ. ໂດຍ. ເອົາ ຄັນວ່າໜ່ວຍ 3 ລ້ານກໍໄດ້ສາມກະສອບ ເພິ່ນກໍບໍ່ໃຫ້ຊື້ອີກ ສີ່ກະສອບພຸ້ນແຫຼະ. ແມ່ກໍຈັກເດືອນ ເພື່ອຊິໂຮມເງິນໄດ້. ອ້າວ ອ້າວ ນອກຈາກໂທລະສັບແລ້ວ ເຮົາກໍມີຂອງຕິດໄມ້ຕິດມືມາໃຫ້ອີກ ຂອງຂວັນໃຫ້ນາງເກີຍເດີ ໃຫ້ນາງເກີຍໄດ້ຫຼິ້ນປີໃໝ່. ລາວອີ່ຕົນເດ້ ລາວສົງສານ ເພິ່ນກໍວ່າ ໂອ້ຍ ຕອນນ້ອຍໆ ພໍ່ກໍແບບນີ້ແຫຼະ ລາວວ່າ ເພື່ອຊິໄດ້ເຄື່ອງໄດ້ຂອງ. ນີ້ເດີ. ເດີ ເງິນ 500,000 ກີບອີກນະ. ໂດຍ. ເອົາໄວ້ໃຫ້ໂຕຫຼິ້ນປີໃໝ່ນະ. ໂດຍ. ເອົາ ຍໍມືນົບທາງພຸ້ນໄປ ຂອບໃຈເພິ່ນ. ຂອບໃຈເດີຜູ້ໃຫຍ່ໃຈບຸນ ທີ່ໃຫ້ເງິນ 500,000 ໃຫ້ນ້ອງ ຂອບໃຈຫຼາຍໆ. ຈັບເອົາ ຈັບໄມ້ເອົາ ເກັບໄວ້ເງິນ 500,000 ໄວ້ໃຊ້ ໄວ້ຫຼິ້ນປີໃໝ່ ເພາະວ່າເຈົ້າບໍ່ມີຢູ່ແລ້ວເງິນຫຼິ້ນປີມົງປີໃໝ່ນີ້ເນາະ. ໂດຍ. ຂາຍໜໍ່ໄມ້ກໍບໍ່ຄອງໄດ້ດອກ ຊິເອົາເງິນນັ້ນ ມີແຕ່ຫາຢູ່ຫາກິນຫັ້ນແຫຼະ. ເປັນໃດຄວາມຮູ້ສຶກ? ຈັບເອົາໂທລະສັບກໍເອົາ ຈັບເອົາເອງ. ເປັນໃດຄວາມຮູ້ສຶກ? ຕື່ນເຕັ້ນ. ຕື່ນເຕັ້ນ. ອັນນີ້ຂະໜາດຕື່ນເຕັ້ນນະນີ້ ຍັງສ່ຳນີ້ເນາະ. ໂດຍ. ດີໃຈເນາະ. ໂດຍ. ເງິນກໍໄດ້ ໂທລະສັບກໍໄດ້ແລ້ວ ບັດນີ້ມັນຍັງອີກບັດນີ້. ຍັງມີອີກຢູ່ໃນລົດ ດຽວຊິໃຫ້ລົງໄປເອົາ. ໂດຍ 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 ໂດຍ. ແມ່ເພິ່ນກໍຢູ່ປອກໜໍ່ໄມ້ຢູ່ ແມ່ນປອກໜໍ່ໄມ້ເດ້. ຍັງມີຢູ່ໄດ໋ ຢູ່ໃນລົດໄດ໋ ມີແນວຈະໃຫ້ຢູ່ໄດ໋ ເຈົ້າໄປຍົກຂຶ້ນມາເອງ. ຫາຜູ້ຊາຍເດ້ມາຍົກ. ອ້າຍຈ້ອຍຍົກບໍ່ໄດ້ແລ້ວ ຈ້ອຍເຈັບຫຼັງແລ້ວ. ເຈັບຫຼັງ. ທິດກ່ອນກໍມາກວດອ້າຍເຈົ້າວ່າ. ໂອເຄ ທ່ານຜູ້ຊົມ ດຽວເຮົາຊິລົງໄປຢູ່ລົດພຸ້ນເນາະ. ໄປ. ນອກຈາກເງິນແລ້ວກໍມີເຂົ້າສອບໜຶ່ງເດີຫຼ້າເດີ. ໂດຍ. ຂອງເຈົ້າອີກ. ຍິ້ມງາມເດີ. ມາຍົກຂຶ້ນເລີຍ ເຂົ້າສອບໜຶ່ງ. ເຂົ້າສອບໜຶ່ງ ສອບໃດກໍໄດ້ ຍົກເອົາໂລດ. ໄດ້ບໍ່? ໄດ້ດອກ. ໂອ້ຍ ກົກຄັນໄດແລ້ວຫັ້ນນະ. ບໍ່ ຂຶ້ນທາງຫຼັງພີ້. ເຂົາເປັນບໍ່ຈ່ອຍນີ້ເຮີ. ບໍ່ໄດ້ແລ້ວ. ອັດແລ້ວນະ. ອ້າວ ເຂົ້າ ໂອ້ ຂຶ້ນທາງນັ້ນເລີຍບໍ່? ຂຶ້ນທາງນັ້ນເລີຍບໍ່? ມັນຫັກບໍ່? ໜ້າຈະເຄີຍຂຶ້ນລະມັ້ງ. ເຮັດໃຫຍ່ໆນະກໍບອກຄັນໄດກັນເນາະ. ໂອ້ຍ ຈົກເຈີເດ້ ໃຈຫາຍຊື່. ເອົາ ເຂົ້າກໍໄດ້ແລ້ວເນາະ ເງິນກໍໄດ້ແລ້ວ ໂທລະສັບກໍໄດ້ແລ້ວເນາະ. ໂດຍ. ໂອ້ ມາມື້ນີ້ໝານເດ້ນ້ອງເກີຍເລີຍ. ນີ້ ຖືວ່າໄດ້ຂອງຫຼິ້ນ ໄດ້ຂອງກິນ ໄດ້ເງິນໃຊ້ເນາະ. ໂດຍ. ຖືວ່າຕ້ອງຂໍຂອບໃຈທາງຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ມອບໃຫ້ກັບນ້ອງເກີຍເພິ່ນເນາະ. ນ້ອງເກີຍນີ້ກໍດີອົກດີໃຈແຫຼະ. ໂອ້ ເຮືອນ ໂອ້ ຊານເຮືອນຄົວລາວກໍເນາະ ໄປບໍ່ດີນີ້ຕົກປ່ອງເລີຍເນາະ. ຕົກປ່ອງແລ້ວ. ມີແລ້ວຄົນຕົກ. ມີແລ້ວເນາະ ຄົນຕົກເນາະ. ໂດຍ. ໂອ້ ລາວໄປຫາໜໍ່ໄມ້ໄຜ່ເນາະແມ່. ໜໍ່ໄມ້ໄຜ່. ແມ່ສະບາຍດີ ອັນ ສະບາຍດີ ປ້າລຸງເພິ່ນແດ່. ເອີຍ ສະບາຍດີ. ຈ້າ ຈ້າ ໄດ້ແລ້ວໜໍ່ໄມ້ໄຜ່ກັນເນາະ. ຢູ່ດີມີແຮງກັນ ຂອບຄຸນເດີ. ໄປຫາແຕ່ເຊົ້າພຸ້ນບໍ່ ໜໍ່ໄມ້ໄຜ່? ແຕ່ເຊົ້າ ບໍ່ທັນກິນເຂົ້າ. ໂອ້. ວັນນີ້ອຶດເຂົ້າກິນ ວັນນີ້ຢູ່ລ້າໆ. ມາແຕ່ໝໍລູກຫຼານນັ້ນ ນ້ອຍໆ ມີໄຂ້. ຫຼານກໍບໍ່ສະບາຍບໍ່? ມັນບໍ່ສະບາຍເປັນຫຍັງ. ໜໍ່ໄມ້ນີ້ຫາມາກິນເອງເລີຍເນາະ. ບໍ່ໄປຂາຍ. ຊິໄປຂາຍບໍ່? ໄປຂາຍ. ບໍ່ ຊິໄປຂາຍ. ມັນບໍ່ແມ່ນໂຕຂຸດເອົາເດ້ເນາະ ໂຕສັບເອົາຢູ່ເທິງເລີຍເນາະ. ຢູ່ເທິງນີ້ ມັນບໍ່ ເນາະ ນັ່ງດິນນະຍັງບໍ່ໄດ້ບໍ່? ດິນຍັງບໍ່ໄດ້ນະ ໂຕຂຽວນີ້. ໂຕຂຽວ ໂຕຂຽວຍັງບໍ່ຢາກຄັກ ຍັງບໍ່ແຊບປານໃດ. ບໍ່ແຊບ ມັນຂົມ. ດີໃຈລະ ກູກໍ ໄດ້ໂທລະສັບຫຼິ້ນຄືໝູ່ຄືຄູ່ແລ້ວບາດນີ້. ຮັກສາເດີ. ໂດຍ. ສົງການໄປຫຼິ້ນນ້ຳຫຼິ້ນໃນນີ້ ເອົາໃສ່ຖົງຢາງດີໆ. ໂດຍ. ຢ່າລົງນ້ຳໃດ ເພາະວ່າ ຄືເຈົ້າຄິດເຫັນແຫຼະ ເພື່ອຊິໄດ້ເງິນຊື້. ຍັງບໍ່ມີເງິນຊື້ຊ້ຳນີ້. ອັນນີ້ຜູ້ໃຫຍ່ເພິ່ນຊ່ວຍເຫຼືອແລ້ວ ເພິ່ນຄິດອີ່ຕົນສົງສານ ແລະຢາກໃຫ້ເຈົ້າມີຄືໝູ່ ຫຼ້າເດີ. ໂດຍ. ຍັງທຸກຍາກນີ້ເຫັນນະ ຝົນຕົກນີ້ໝົດເຮືອນຢູ່ກັນແຫຼະ. ປຽກອຶກທຶກລຶກນອງແລ້ວເນາະ. ປຽກທຶກເລີຍແຫຼະ ໝົດເລີຍ. ປຽກໝົດຄັນນີ້ ຢູ່ທາງນີ້ກໍເປະໝົດ. ປຽກດອກ ສັງກະສີມັນເກົ່າ ມັນຫຼາຍປີແລ້ວ. ຫຼາຍປີແລ້ວ. ໂອເຄ ບ່າວຈ້ອຍຂໍກັບກ່ອນນະ. ສະບາຍດີເພິ່ນ ແດ່. ສະບາຍດີ. ສະບາຍດີ. ສະບາຍດີເດີ. ໂອເຄ ທ່ານຜູ້ຊົມເນາະ ສຳລັບພາລະກິດຂອງເຮົາມື້ນີ້ກະຖືວ່າເສັດສິ້ນເປັນໄປທີ່ລຽບຮ້ອຍເນາະ ສຳລັບເປັນພາລະກິດສະພານບຸນ ຊື້ເຂົ້າສານ ອາຫານແຫ້ງ ແລ້ວກະໂທລະສັບ ແລ້ວກະພ້ອມກັບມອບເງິນໃຫ້ກັບນ້ອງກຶ້ຍເພິ່ນ 500,000 ກີບເນາະ ກະສຳເລັດເປັນທີ່ລຽບຮ້ອຍແລ້ວທ່ານຜູ້ຊົມເນາະ. ບ່າວຈ້ອຍກະດີອົກດີໃຈຫຼາຍ ທາງຄອບຄົວເພິ່ນກະດີອົກດີໃຈຫຼາຍເນາະ ສ່ວນຕົວນ້ອງກຶ້ຍເອງກະດີໃຈນະເນາະ ເພາະວ່ານີ້ຄືໂທລະສັບເຄື່ອງແລກຂອງນ້ອງເພິ່ນໃນຊີວິດເນາະ ກະອາດຈະສະແດງໂຕແບບ ສະແດງບໍ່ປານໃດເນາະ ແບບວ່າໝາຍເຖິງວ່າຄວາມດີໃຈຫັ້ນນະ ກະນ້ອງເພິ່ນໄດ້ສ່ຳນັ້ນລະ ແຕ່ທີ່ຈິງກະດີໃຈຫັ້ນແຫຼະທ່ານຜູ້ຊົມເນາະ ບໍ່ມີໃຜບໍ່ດີໃຈດອກ. ຄິດເບິ່ງວ່າແຕ່ນ້ອຍໆມາບໍ່ມີໂທລະສັບໃຊ້ຈັກໜ່ວຍຈັກເຄື່ອງເນາະ ນີ້ເພິ່ງມາໄດ້ຕອນ ນະ ປັດຈຸບັນນີ້ ໂອ້ ນ້ອງເພິ່ນດີໃຈຢູ່ແລ້ວລະທ່ານຜູ້ຊົມເນາະ ກະດີອົກດີໃຈກັບຄອບຄົວເພິ່ນ ໄດ້ເງິນແດ່ ໄດ້ເຂົ້າກິນແດ່ ໄດ້ໂທລະສັບໃຊ້ແດ່ເນາະ ກະຖືວ່າດີໃຈນຳເຂົາເຈົ້າທ່ານຜູ້ຊົມເນາະ. ນີ້ກະຄືວຽກງານສະພານບຸນຂອງເຮົາ ສຳລັບບ່າວຈ້ອຍ ສາວຜູ້ໄທນີ້ ເຮົາກະໄດ້ແຕ່ນຳສະເໜີເນາະ ເປັນສື່ກາງນຳສະເໜີ ໃຫ້ເຫັນຄວາມທຸກຍາກຄວາມລຳບາກຂອງຊາວລາວເຮົາ ເຮົາຊ່ອຍໄດ້ສ່ຳໃດເຮົາກໍຊ່ອຍໄດ້ສ່ວນໜຶ່ງເນາະ ຖືວ່າໄດ້ເປັນສະພານບຸນນຳແຕ່ລະເຂດ ເຮົາກໍດີໃຈນຳເນາະທ່ານຜູ້ຊົມເນາະ. ໂອເຄ ບ່າວຈ້ອຍຈະຂໍຈົບຄລິບໄວ້ສ່ຳນີ້ກ່ອນເນາະ EP ເນາະ ຕິດຕາມຕໍ່ EP ໜ້າເດີ. ສຳລັບ EP ນີ້ ສະບາຍດີ.